ວັນທີ 5 ມິຖຸນາ 2025 ຜ່ານມານີ້, ກອງບັນຊາການ ປກສ ແຂວງຫົວພັນ, ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດແຂວງ ແລະ ສະຫະພັນແມ່ຍິງແຂວງ ໄດ້ສົ່ງມອບຜູ້ຖືກເຄາະຮ້າຍຕົກເປັນເຫຍື່ອຂອງແກ້ງຄ້າມະນຸດ ຢູ່ທີ່ຫ້ອງປະຊຸມນ້ອຍຂອງກອງບັນຊາການ ໂດຍການເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ທ່ານນາງ ຍາງເພັດ ບຸນມີໄຊ ປະທານສະຫະພັນແມ່ຍິງແຂວງຫົວພັນ, ຜູ້ຕາງໜ້າສະຖານທູດອິນເດຍ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງ ແລະ ຜູ້ຖືກເຄາະຮ້າຍເຂົ້າຮ່ວມ. ເຈົ້າໜ້າທີ່ ປກສ ແຂວງຫົວພັນ ໄດ້ເຂົ້າຊ່ວຍເຫຼືອແມ່ຍິງທີ່ຖືກຕົວະຍົວະຫຼອກລວງໃຫ້ມາເຮັດວຽກຕອບແຊັດໃຫ້ແກ່ກຸ່ມແກ້ງສະແກມເມີ ຢູ່ທີ່ບ້ານນາທົ່ງຈອງ ເມືອງຊຳເໜືອ ແຂວງຫົວພັນ ໃນຄັ້ງວັນທີ 3 ມິຖຸນາ 2026 ຈຳນວນສອງຄົນຄື ນາງ ນາຍານາ ມັກບານາ ອາຍຸ 39 ປີ ປະຊາຊົນເຊື້ອຊາດອິນເດຍ ສັນຊາດອິນເດຍ ຢູ່ບ້ານກຸດ ເມືອງອານັນ ແຂວງກຸຈາຣັດ ປະເທດອິນເດຍ. ສອງ ນາງ ນີຊາ ມັກບານາ ອາຍຸ 28 ປີ ປະຊາຊົນເຊື້ອຊາດອິນເດຍ ສັນຊາດອິນເດຍ ຢູ່ບ້ານກຸດ ເມືອງອານັນ ແຂວງກຸຈາຣັດ ປະເທດອິນເດຍ. ທັງສອງຄົນແມ່ນເປັນລູກຂອງທ້າວ ປາວິນໄນ ມັກບານາ ອາຍຸ 60 ປີ ແລະ ນາງ ໂຄກິລາເວັນ ມັກບານາ ອາຍຸ 58 ປີ, ປັດຈຸບັນຢູ່ບ້ານກຸດ ເມືອງອານັນ ແຂວງກຸຈາຣັດ ປະເທດອິນເດຍ. ພາຍຫຼັງຮັບເອົາຜູ້ກ່ຽວມາແລ້ວ, ທາງກອງບັນຊາການ ປກສ ແຂວງຫົວພັນ, ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດແຂວງຫົວພັນ, ສະຫະພັນແມ່ຍິງແຂວງຫົວພັນ ໄດ້ນຳເອົາພວກກ່ຽວທັງສອງຄົນ ໄປກວດເຊັກສຸຂະພາບຂັ້ນເບື້ອງຕົ້ນ ແລະ ໄດ້ສຳພາດເອົາຄຳໃຫ້ການຕາມລະບຽບການ, ພ້ອມທັງສຶກສາອົບຮົມໃຫ້ຄວາມຮູ້ກ່ຽວກັບປ້ອງກັນຕົນເອງຈາກການຄ້າມະນຸດ ເພື່ອໃຫ້ຜູ້ກ່ຽວມີສະຕິໃນການດຳລົງຊີວິດຢ່າງປອດໄພ ແລະ ຖືກຕ້ອງຕາມລະບຽບກົດໝາຍ. ໄດ້ຈັດສະຖານທີ່ພັກເຊົາຊົ່ວຄາວໃຫ້ພວກກ່ຽວຢູ່ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດແຂວງ, ພ້ອມທັງສະໜອງອາຫານໃຫ້ໃນຊ່ວງອາໄສຢູ່ນຳເຈົ້າໜ້າທີ່. ສຳລັບການນຳສົ່ງກັບຄືນສູ່ຄອບຄົວ, ກອງບັນຊາການ ປກສ ແຂວງຫົວພັນ, ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດແຂວງ, ສະຫະພັນແມ່ຍິງແຂວງ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ, ຂັ້ນແຂວງ ເພື່ອສົ່ງຕໍ່ພວກກ່ຽວກັບຄືນສູ່ຄອບຄົວຢ່າງປອດໄພ.